ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ເປີດພາບມາມື້ນີ້ກະນຳພາ FC ມາຫາສາວໂສດອີກຄືເກົ່າເນາະ. ຫວັງວ່າ FC ຫຼາຍໆທ່ານກໍຊິຄຸ້ນໜ້າເນາະ. ໂດຍ. ເພາະວ່ານ້ອງເພິ່ນກໍເຄີຍເປີດໃຈໄປແລ້ວເທື່ອໜຶ່ງ ຫຼື ສອງເທື່ອນີ້ແຫຼະເນາະ. ໂດຍ. ຄືມື້ນີ້ກໍຢາກອອກມາເປີດໃຈບໍ່ນະ? ແມ່ນ. ມື້ນີ້ກໍໄດ້ມາຫາເພິ່ນຢູ່ຖຽງໄຮ່ຖຽງນາເນາະ. ນາເຈົ້າເອງບໍ່ນີ້? ແມ່ນ. ເຮັດຫຍັງຢູ່ນາແຕ່ລະມື້? ໜຶ້ງເຂົ້າ ຫົດຜັກຫຍັງ ແບບວ່າເຮັດທຸກຢ່າງນະ ເກືອເປັດເກືອໄກ່. ຕາມພາສາຄົນຢູ່ນາ. ບໍ່ໄດ້ເຂົ້ານອນບ້ານເລີຍບໍ່ ພໍ່ແມ່? ບໍ່. ເພາະວ່ານາກໍຢູ່ໃກ້ບ້ານເນາະ. ແມ່ນ. ສຽງຄົນເຮັດເຮືອນກໍຕຶງໆຕັງໆຢູ່. ແມ່ນ. ເປັນຈັ່ງໃດຫຼັງຈາກເປີດໃຈໄປແລ້ວ ມີຄົນມາຄົບມາຄຸຍຢູ່ບໍ່? ມັນບໍ່ມີ. ບໍ່ມີເລີຍ. ໂດຍ. ທີ່ວ່າແມ່ສົມຫວັງມາຖ່າຍຕອນນັ້ນເປີດໃຈ ແລ້ວປິດໃຈກັບເພິ່ນແລ້ວເປັນຈັ່ງໃດບາດນີ້? ກະມັນກະບໍ່ສົມຫວັງໃນຄວາມຮັກ. ເພິ່ນຫາຍໄປເລີຍ. ໂດຍ. ເພິ່ນກໍບໍ່ໄດ້ຄອບໄດ້ບອກເລີຍ? ບໍ່. ໄປແບບວ່າໄປເລີຍ ບໍ່ໄດ້ບອກຫຍັງສັກຄຳ ບໍ່ໄດ້ບອກຫຍັງໄວ້ເລີຍ. ເຈົ້າກໍເປັນອົກຫັກແບບງົງໆ. ໂດຍ. ບໍ່ຮູ້ທີ່ໄປທີ່ມາເລີຍເນາະ. ໂດຍ ໄປແບບບໍ່ບອກບໍ່ກ່າວກັນເລີຍ. ໂດຍ ຊຸມື້ນີ້ກໍຍັງຄິດຮອດເພິ່ນຢູ່ບໍ່? ກະບໍ່ປານໃດ. ເພິ່ນກໍຄືຊິບໍ່ມັກເຮົາແລ້ວເພິ່ນຈຶ່ງໄປເນາະ. ແມ່ນ. ຫຼືວ່າເພິ່ນອາດຊິເປັນຫັ້ນເປັນນີ້ບໍ່? ໂດຍ. ກໍບໍ່ເປັນຫຍັງເນາະ. ຄືມື້ນີ້ຢາກອອກມາເປີດໃຈໃໝ່ບໍ່ນະ? ແມ່ນ. ເປີດໃຈຫາຄົນຄຸຍຊື່ໆບໍ່ ຫຼືວ່າຫາຄູ່ຊີວິດ? ຫາຄູ່ຊີວິດ ຫາສາມີນະ. ໂອ້ ເອົາຕົງໆໄປເລີຍເນາະ. ໂດຍ. ເມື່ອຍແລ້ວຫາຄົນຄຸຍເນາະ. ແມ່ນ ຫາຄົນຄຸຍນະ ມັນບໍ່ສົມຫວັງຈັກເທື່ອ ຫາສາມີໄປເລີຍ. ຄຸຍໄປຄຸຍມາມີແຕ່ຫາຍເນາະ. ໂດຍ. ຫາຄູ່ຊີວິດໄປເລີຍ. ໂດຍ. ກ່ອນອື່ນເຈົ້າກະແນະນຳຊື່ກ່ອນນະ ຊື່ວ່າຈັ່ງໃດ? ຊື່ວ່າຄຳນາງ. ສາວຄຳນາງ. ໂດຍ. ອາຍຸຈັກປີແລ້ວຕອນນີ້? 20 ແລ້ວ. 20 ປີເຕັມແລ້ວເນາະ. ໂດຍ. ເປີດໃຈລອບນີ້ນີ້ມີສະເປັກຕັ້ງໄວ້ບໍ່? ກະມັນບໍ່ມີຫັ້ນນະ. ບໍ່ມີ. ຖ້າວ່າຕັ້ງໄວ້ມັນກະແບບ ບາງຄົນເຂົາກໍຊິຄິດວ່າບໍ່ເໝາະສົມກັບນ້ອງຫັ້ນນະ. ຖ້າຕັ້ງໄວ້ນະ ອັນນີ້ກະ ໂດຍ ໄດ້ເບິດ. ໄດ້ເບິດ. ໂດຍ. ສູງຕ່ຳດຳຂາວ ໄດ້. ພໍຫ້າງພໍໝ້າຍ. ໂດຍ. ຖ້າວ່າເອົາກັນແລ້ວ ຫຼືວ່າຕົບແຕ່ງກັນແລ້ວນີ້ ໄປຢູ່ນຳເພິ່ນບໍ່ ຫຼືວ່າໃຫ້ເພິ່ນມາຢູ່ພີ້? ແລ້ວແຕ່ເພິ່ນກໍໄດ້ ວ່າຊິໄປຢູ່ນຳເພິ່ນກໍໄດ້ ກໍແບບຕ້ອງມາຕົກລົງກັນ. ທັກມາ ຄຸຍກັນກ່ອນເນາະ. ໂດຍ. ທາງເຈົ້ານີ້ເປັນລູກຄົນທີເທົ່າໃດນະ? ເປັນຜູ້ທີສອງ. ລູກຄົນທີສອງ. ແມ່ນ. ພໍ່ແມ່ມີລູກຈັກຄົນ? ສາມ. ສາມຄົນ. ແມ່ນ. ເຈົ້າເປັນລູກກາງເນາະ? ແມ່ນ ເປັນຜູ້ກາງ. ໂອ້ ເປັນຜູ້ກາງມັນຕ້ອງໄດ້ຫາເອງເບິດທຸກຢ່າງ. ຄັນເປັນລູກຫຼາຍຍັງວ່າມູນຂອດເນາະ. ໂດຍ. ກໍບໍ່ເປັນຫຍັງ ທຸກຄົນເຮົາເກີດມາກໍຫາເອງເນາະ. ໂດຍ. ຄູ່ມື້ນີ້ນີ້ແມ່ນຫົວໃຈນີ້ຍັງວ່າງ 100% ບໍ່ນະ? ແມ່ນ ວ່າງຄືຊາຍຫັ້ນແຫຼະຫວາ. ມີຄົນຄົບຄົນຄຸຍຢູ່ບໍ່ແຕ່ລະມື້ລະວັນ ຫຼືງຽບເຫງົາ? ມັນແບບ ແຕ່ລະມື້ກໍບໍ່ໄດ້ເຮັດຫຍັງນະ ແບບວ່າ ແບບມັນບໍ່ມີຄົນຄຸຍຫັ້ນນະ. ມີແຕ່ເຮັດວຽກເຮັດງານໄປແຕ່ລະມື້ຫັ້ນນະ. ຜູ້ບ່າວແຖວບ້ານກໍບໍ່ມີມາຈີບບໍ່? ບໍ່ ມັນບໍ່ມີດອກ. ມື້ນີ້ວັນທີຫຍັງມື້ນີ້? ວັນທີ 14 ກຸມພາ. ເປັນແນວໃດຄືຫົວ? ເຫັນວ່າເຂົາເອົາດອກໄມ້ໃຫ້ກັນ ແບບວ່າຈັກແນວໃດແຫຼະ ຈົນຮອດວ່າຢາກຫຼິ້ນໂທລະສັບ. ບໍ່ຢາກຫຼິ້ນໂທລະສັບເລີຍມື້ນີ້? ແມ່ນ. ບໍ່ໄດ້ດອກໄມ້ນຳເຂົາເລີຍດອກ. ເລື່ອນໄປທາງໃດກໍເຫັນແຕ່ດອກໄມ້ແມ່ນບໍ່? ແມ່ນ. ເຂົາເອົາດອກໄມ້ໃຫ້ກັນ ທາງນີ້ກະ ຜູ້ບໍ່ມີແຟນ ບໍ່ມີຜູ້ບ່າວ ຫຼືວ່າບໍ່ມີສາມີ ມັນກະຊິເຫງົາແດ່ເນາະ. ບໍ່ເກງໃຈເລີຍເນາະ. ແມ່ນ ມັນກະບໍ່ມີຜູ້ໃຫ້ດອກໄມ້ຫັ້ນນະ. ປົກກະຕິກະເຄີຍໄດ້ຢູ່ບໍ່? ກະບໍ່ຄ່ອຍຫັ້ນນະ. ບໍ່ຄ່ອຍໄດ້ ແຕ່ຢາກໄດ້ເນາະ. ຢາກເປັນຜູ້ໄດ້ລອງເບິ່ງເນາະ. ແມ່ນ. ຜູ້ໃຫ້ກໍວືນວັນວືນວັນເຕັມໂທລະສັບ ບໍ່ເກງໃຈສາວຄຳນາງເລີຍ ສາວຄຳນາງ ບໍ່ຢາກເລື່ອນເອົາໂທລະສັບມື້ນີ້. ແມ່ນ ຢາກນອນຢູ່ຊື່ໆໂລດ ເຫັນໄປທາງໃດ ອັນທາງຕະຫຼາດກໍເຫັນເຂົາຂາຍດອກໄມ້ ກໍພໍແຮງຢູ່ແຫຼະ. ອັນໄປເລາະຕະຫຼາດ ໄປເຫັນແຕ່ຮ້ານຂາຍດອກໄມ້ບາດນີ້. ແມ່ນ. ເຕັມແຄມທາງຢູ່ເນາະ. ແມ່ນ. ບໍ່ມີໃຜໃຈດີຊື້ມາໃຫ້ສາວຄຳນາງໄດ້ບໍ່ເນາະ? ຍ້ອນຫຼັງກໍໄດ້ເນາະ ຫຼັງຈາກເປີດໃຈໄປແລ້ວ. ແມ່ນ ຍ້ອນຫຼັງກໍໄດ້. ໂດຍ. ອັນນີ້ກໍຢາກໄດ້ນຳໝູ່ຢູ່ ແຕ່ວ່າມັນບໍ່ມີຜູ້ໃຫ້ນະ ບໍ່ມີສາມີໃຫ້. ຄັນມີຜູ້ມາໃຫ້ນີ້ຄືຊິຕື່ນຕັນຄັກເນາະ. ແມ່ນ. ໄດ້ໄປຫຼິ້ນໄປທ່ຽວທາງໃດຢູ່ບໍ່ມື້ນີ້? ກໍບໍ່ໄດ້ໄປທາງໃດ ຢູ່ແຕ່ນາ. ນີ້ມັນນອນແຍງແຕ່ໂທລະສັບເບິ່ງດອກໄມ້ຢູ່ເນາະ. ກໍບໍ່ໄດ້ເຮັດຫຍັງດອກ ແຕ່ລະມື້ກໍເຮັດວຽກ ວຽກເຮືອນວຽກຊານນີ້ແຫຼະ. ບໍ່ໄດ້ດອກໄປນຳໝູ່ດອກ ມີແຕ່ເຮັດວຽກຫັ້ນລະ. ບໍ່ມີໜຸ່ມໆມາຫຼິ້ນມາທ່ຽວເລີຍເນາະ ເປີດໃຈໄປແລ້ວກໍດີ. ບໍ່ມີ. ມີແຕ່ຜູ້ເວົ້າຄືໆແລ້ວຫາຍໄປບໍ່? ແມ່ນ ຜູ້ເວົ້າຄືໆແລ້ວກໍໄປເລີຍ. ເພາະບໍ່ໄດ້ສົນຫຍັງ. ບໍ່ໄດ້ຮ້າຍໄດ້ຄຽດກັນບໍ່ນະ? ກະບໍ່ໄດ້ຮ້າຍບໍ່ໄດ້ຄຽດດອກ ເຈີມາຫຼາຍແລ້ວ. ມີແຕ່ໄປເອງ ໄປເອງ. ແມ່ນ. ເຮົາຢາກໄປກໍເລື່ອງຂອງເຂົາ ເພາະວ່າມັນເປັນສິດຂອງເຂົາເນາະ ເຮົາກະບໍ່ແມ່ນຜູ້ເຈົ້າຂອງຊີວິດເຂົາ. ເຂົາຢາກໄປກໍແລ້ວແຕ່ເຂົາ ເລື່ອງຂອງເພິ່ນເນາະ. ແມ່ນ. ເຮົາກໍຫ້າມຫຍັງບໍ່ໄດ້ແຫຼະເນາະ. ໂດຍ ຄືມື້ນີ້ນີ້ມີຄວາມໃນໃຈຢາກບອກໜຸ່ມໆທີ່ຊິເຂົ້າມາຈີບໃໝ່ຢູ່ບໍ່? ຈັກຊິວ່າແນວໃດແຫຼະ ບໍ່ໄດ້ເປີດໃຈດົນແຫຼະ. ໂດຍ. ອັນນີ້ກໍແບບວ່າໃຫ້ດີກວ່າຄົນທີ່ວ່າເຄີຍຄົບມາຫັ້ນນະ. ໂດຍ. ກໍພໍແຫຼະ ໃສ່ໃຈໃຫ້ຫຼາຍກວ່ານີ້ຫັ້ນນະ. ກໍຂໍແຄ່ແບບນີ້. ໂດຍ ໂດຍ ຢາກໃຫ້ຮັກ ແລ້ວກໍເທກແຄດູແລໃສ່ໃຈນະເນາະ. ແມ່ນ ດີກວ່າຄົນເກົ່າຫຼາຍເທົ່າພັນເທົ່ານະ. ໂດຍ ຢາກຂໍແບບນີ້. ອໍ ຖ້າວ່າມີຄົນມາຢາກປິດໃຈເຮົາແລ້ວນີ້ ຊິຄຸຍດົນເຕີບບໍ່ ຈັ່ງຊິແບບໃຊ້ຊີວິດຄູ່ຮ່ວມກັນຫັ້ນນະ? ອັນນີ້ກະມັນຍັງບອກບໍ່ໄດ້ຫັ້ນນະ. ຍັງບໍ່ໄດ້ມີໃຜເຂົ້າມາໃນຊີວິດຊ້ຳ. ຖ້າມີກະຊິລອງແບບພິຈາລະນາເບິ່ງ. ໂດຍ ໂດຍ ເອົາອາຍຸປະມານຈັກປີກະວ່າ? ອັນນີ້ກະບໍ່ ໜຸ່ມທີ່ຊິເຂົ້າມາຈີບນະ ຊິເອົາອາຍຸປະມານກະຈັກປີ? ບໍ່ເກີນ 80 70 ນີ້ນະ ປະມານ 60 ຫຼືວ່າ 50 ລົງມາອີ່ຫຍັງນີ້ນະ. ໄດ້. ເພາະວ່າເພິ່ນຢູ່ຕ່າງປະເທດ ຫຼືວ່າເມືອງໄທ ເພິ່ນອາດຊິໜຸ່ມກວ່າເນາະ. ແມ່ນ. ຢູ່ລາວເຮົາທຳນາ. ແມ່ນ. 50 60 ນະ ດຳຄຳຄຽດເນາະ. ແມ່ນ. ບໍ່ມີສະເປັກ ແບບໃດກໍໄດ້ເນາະ. ໂດຍ. ມັກໜຸ່ມທາງໃດຫຼາຍເປັນພິເສດ ລາວ ໄທ ຫຼືວ່າຕ່າງປະເທດ? ໃນໃຈກະຕ່າງປະເທດກັບໄທຫັ້ນນະ. ແບບນີ້. ໂດຍ ໂດຍ ໂດຍ. ທັງສອງຢ່າງນີ້ມັກ ມັກແຮງເນາະ. ໂດຍ. ມີຊ່ອງທາງຕິດຕໍ່ທາງໃດແດ່? ທາງເຟສ ແລ້ວກໍທາງລາຍ ແລ້ວກໍວອດແອັບ. ໃຫ້ເບິດສາມເລີຍເນາະ. ໂດຍ. ໂອ້ ຖືວ່າເພິ່ນບໍ່ໄດ້ປິດອຳບາດ. ໂດຍ. ໃຫ້ເບິດສາມທາງເລີຍ. ໂດຍ. ບໍ່ປິດບັງຫຍັງເລີຍ ເພາະວ່າເຮົາເສຍໃຈດຽວຢູ່ແລ້ວ. ເຟສກໍມີ. ໂດຍ ໂດຍ. ເຄີຍເຂົ້າໂຮງຮ່ຳໂຮງຮຽນຢູ່ບໍ່ນະ? ເຄີຍ. ໂອ້ ສະແດງວ່າບໍ່ມີບັນຫາໃນການອ່ານແຊັດອ່ານລາຍເນາະ. ແມ່ນ. ບາງຄົນກໍຊິຄິດວ່າ ອ້າວ ບໍ່ໄດ້ຮຽນພາສາໄທນະ ຄືຮູ້ພາສາໄທ. ກໍຮູ້ມາຕັ້ງແຕ່ນ້ອຍຈົນໃຫຍ່ຫັ້ນນະ. ໂດຍ ໂດຍ. ເພາະວ່າສຶກສາເອງຫັ້ນນະ. ຮຽນຮູ້ໂດຍຕົວເອງ ມັນຈັ່ງແບບວ່າເປັນພາສາໄທຫັ້ນນະ. ໂດຍ. ກໍເລີຍວ່າຄຸຍກັບໜຸ່ມຕ່າງປະເທດ ຫຼືວ່າແບບຄົນໄທໄດ້ປົກກະຕິ. ເພິ່ນອາດຊິງົງເນາະ. ແມ່ນ ເພິ່ນອາດຊິງົງ ວ່າເປັນຄົນລາວຫຍັງຄືຂຽນພາສາໄທໄດ້ ອ່ານພາສາໄທໄດ້ ປະມານນີ້ເນາະ. ກະນ້ອງແບບວ່າສຶກສາມາແຕ່ນ້ອຍຈົນໃຫຍ່ຂຶ້ນມານະ ຈົນແບບເປັນມາຮອດຈົນແບບວ່າ ຈົນຄົບອາຍຸ 20 ປີ. ໂອ້ ແບບວ່າຄຸຍໄດ້ປົກກະຕິເລີຍຄົນໄທ. ບໍ່ມີບັນຫາເນາະ. ໂດຍ. ໂອ້ ຖ້າວ່າມີເພິ່ນຢາກໃຫ້ໄປຫຼິ້ນໄປທ່ຽວນີ້ໄປໄດ້ບໍ່ນະ? ໄດ້. ນັດເຈີກັນຢູ່ມຸກດາຫານອີ່ຫຍັງປະມານນີ້. ໂດຍ. ທີ່ຜ່ານມານີ້ເຄີຍໄປເຮັດງານຢູ່ຝັ່ງໄທຢູ່ບໍ່? ມັນກະບໍ່ເຄີຍຫັ້ນນະ ກະຢາກໄປຢູ່ ແຕ່ມັນບໍ່ມີບັດຫັ້ນນະ ຍັງບໍ່ໄດ້ເຮັດບັດໃໝ່ຊ້ຳ. ຍັງບໍ່ມີບັດສະປອດ. ແມ່ນ. ຂະໜາດໄປທ່ຽວມຸກດາຫານຍັງບໍ່ເຄີຍໄປເລີຍ. ໂອ້ ໄປທ່ຽວໄກສຸດນີ້ຮອດໃສ? ກະສະຫວັນນະເຂດ ພວກທີ່ວ່າວັດປ່າຫຍັງນີ້ນະ ໄກ ທີ່ໄກໆຫັ້ນນະ ວັດ ຖ້ຳເຈຍບໍ່? ແມ່ນ ແບບວ່າພວກທີ່ວ່ານ້ອງມັກໄປກໍຄືແບບພວກວັດຫຍັງນະ ມັກວັດປ່າ. ໂອ້ ມັກໄປໄຫວ້ພະໄຫວ້ຫຍັງ. ແມ່ນ. ງານບຸນຊ່ວງເຮືອຊ່ວງຫຍັງກໍໄດ້ໄປຢູ່ບໍ່? ກໍແບບມັນບໍ່ຄ່ອຍມ່ວນປານໃດນະ ບໍ່ຄ່ອຍໄດ້ໄປ. ໄປກໍຍ່າງຄົນດຽວ. ແມ່ນ ບາງທີກໍພັດຫຼົງອີກ ໄປກັບໝູ່ກະ ໂທຢູ່ຫັ້ນແຫຼະເນາະ. ແມ່ນ ຕາຕີຕາວາບໄດ້ຫຼົງກັນ. ແມ່ນ. ປີນີ້ກະເດືອນ 2 ຜ່ານໄປເນາະ ຍັງໂສດຄືເກົ່າ. ໂດຍ ຍັງໂສດຄືເກົ່າ. ເດືອນ 4 ເຂົ້າມານີ້ກໍຫວັງວ່າຊິບໍ່ໂສດເນາະ. ຈັກ ອັນນີ້ກໍບໍ່ແນ່ໃຈຄືກັນເດ້. ໄດ້ແຕ່ຫວັງເນາະ. ໂດຍ. ຄັນເພິ່ນຢາກມາຫຼິ້ນມາທ່ຽວຮອດເຮືອນເດ ສາວນາງມາໄດ້ຢູ່ບໍ່? ໄດ້. ຍິນດີຕ້ອນຮັບບໍ່? ແມ່ນ ຍິນດີຕ້ອນຮັບ. ຢູ່ນານີ້ແຫຼະເນາະ. ໂດຍ. ອາກາດດີສົດຊື່ນ ມີໜອງປາອີກ. ໂດຍ. ມີປາຢູ່ບໍ່ນີ້? ມີ ປ່ອຍນະ 4-5 ຖົງ 10 ຖົງນີ້ນະ. ພໍໄດ້ກິນ. ແມ່ນ ປ່ອຍຫຼາຍຢູ່. ທັງປາເກົ່າປາໃໝ່ແດ່ເນາະ. ໂດຍ. ນາເພິ່ນກໍຢູ່ແຄມບ້ານແຄມທົ່ງນາອີກ. ເຮັດນາໄດ້ເຂົ້າຫຼາຍຢູ່ບໍ່ນະ? ໄດ້ເຂົ້າກະພໍໄດ້ກິນຫັ້ນນະ. ແລ້ວກະພໍໄດ້ຂາຍນຳ. ພໍໄດ້ກິນພໍໄດ້ຂາຍນຳ. ໂດຍ. ກໍນອກຈາກເຮັດນານີ້ແລ້ວກໍແມ່ນປູກຜັກບໍ່ຍາມນີ້? ແມ່ນ ປູກຜັກ ເຮັດນາແລ້ວອີ່ຫຍັງ ເຮົາກ່ຽວເຂົ້າແລ້ວກໍປູກຜັກ. ຂາຍບໍ່ ຫຼືວ່າປູກໄວ້ກິນ? ປູກໄວ້ກິນນີ້ແຫຼະ ແບບວ່າຖ້າປູກໄວ້ຂາຍກໍບໍ່ທັນເປັດໄກ່ຊ້ຳ. ເອີ ເປັດໄກ່ຕົວເອງ. ແມ່ນ. ມັນມາຈິກກິນ ບາງທີກໍແບ້ມາກິນນຳ ແບ້ຂ້າງນາ. ແບ້ຄົນອື່ນ. ແມ່ນ. ບາງທີກໍແບ້ຕົວເອງນຳມາກິນ. ເອົ້າ ອອກມາເປີດໃຈນີ້ກໍພໍ່ແມ່ກໍຮູ້ຢູ່ແລ້ວວ່ານະ? ຮູ້ ຮູ້ມາຕັ້ງແຕ່ແບບເປີດຄລິບໃໝ່ໆເລີຍ ເຮັດຄລິບຄັ້ງແລກເພິ່ນຮູ້ແລ້ວ. ຢ່າວ່າເຮົາມາລັກເປີດໃຈ ບໍ່ແມ່ນເນາະ. ໂດຍ. ຢາກໄດ້ຜູ້ຊາຍທີ່ມີນິໄສແບບໃດນະ ປະມານວ່າ ກະວ່າ ນິໄສກໍແບບວ່າໃຈເຢັນແດ່ນະ ແບບວ່າບໍ່ອາລົມຮ້ອນໃສ່ນະ. ແບບວ່າບໍ່ຈຸຈິຈຸກຈິກເກີນໄປ ແລະແບບບໍ່ຫວງຫັ້ນນະ. ກະແບບ ມັນກະຊິມີແບບນິດໆໜ້ອຍໆຫັ້ນນະ ມີສ່ວນຫວງໜ້ອຍໜຶ່ງ. ເອີ ຫວງນິດໆ ພໍຫອມປາກຫອມຄໍເນາະ. ໂດຍ. ອໍ ແຕ່ວ່າອາລົມຮ້ອນເກີນໄປແລ້ວ ມັນຊິເຮັດໃຫ້ຄວາມຮັກເຮົາມັນແຕກແຍກກັນເດ້ ມັນບໍ່ເຂົ້າໃຈກັນນະ. ມັນຊິເປັນແບບນີ້. ໂດຍ ໂດຍ ໂດຍ. ອັນສູງຕ່ຳດຳຂາວນີ້ບໍ່ຕິບໍ່ນະ? ບໍ່ຕິ ອັນນີ້ໄດ້ເບິດ. ຊິເຕ້ຍກໍບໍ່ເປັນຫຍັງ ຊິສູງກໍບໍ່ເປັນຫຍັງ. ທາງເຈົ້ານີ້ສູງເດ້ເນາະ. ໂດຍ. ແມັດເທົ່າໃດ? ກະແມັດຮ້ອຍປາຍນີ້ແຫຼະ. ອໍ 160 ປາຍ. ແມ່ນ. ສູງເຕີບ. ໂດຍ. ບໍ່ສູງກະມັນກະມີຄວາມລຳບາກແດ່ ຢ້ານຕຳນັ້ນຕຳນີ້. ຫາກຜົມນີ້ກໍຍາວໆເນາະ ຮັກສາໄດ້ເນາະ. ໂດຍ. ເອີ ຫຼົ່ນຢູ່ບໍ່? ມັນກໍບໍ່ຫຼົ່ນຫຼາຍປານໃດ ເພາະວ່າຮັກສາດີຫັ້ນນະ. ຮັກສາດີກໍຄືເກົ່າຫັ້ນແຫຼະ ບໍ່ມີໃຜມາຫອມ ບໍ່ມີໃຜມາຈັບຊ້ຳ. ຕົວເອງຮັກສາຜົມດີເນາະ. ໂດຍ. ແຕ່ບໍ່ມີຄົນມາຮັກ. ແມ່ນ. ໂອ້ຍ ຂາດຄົນຮັກແລ້ວ ສາວຄຳນາງ. ໝູ່ໄດ້ດອກໄມ້ແຊວໆກໍບໍ່ໄດ້ລະວ່າ ມື້ນີ້ກໍນ້ອຍໃຈຫຼາຍມື້ນີ້. ນ້ອຍໃຈ. ຜູ້ຫວານກໍຫວານເກີນແລ້ວເນາະ. ວ່າໝູ່ກໍໄດ້ດອກໄມ້ນຳຜູ້ແບບແຟນຫຍັງອະ ໂອ້ຍ ຢ່າໃຫ້ຂ້ອຍມີເດີວ່າ. ຢ່າໃຫ້ມີທີ່ຂ້ອຍເດີວ່າແຫຼະເນາະ. ຍ້ອນຫຼັງກໍໄດ້ອັນນີ້ກະ. ໂດຍ ໂດຍ. ແຕ່ວ່າ FC ທ່ານໃດເຂົ້າມາເຫັນແລ້ວກໍຍ້ອນຫຼັງ 14 ກຸມພາໃຫ້ສາວຄຳນາງກໍໄດ້ເນາະ. ໂດຍ. ພໍໄດ້ເພິ່ນດີໃຈນຳບ້ານນຳເມືອງໝູ່. ໂດຍ. ທ້າຍສຸດນີ້ກໍສາວຄຳນາງມີຫຍັງຢາກຝາກເຖິງໜຸ່ມ ໆ? ທ້າຍສຸດນີ້ລະ ແບບຂໍໃຫ້ດີກວ່າຄົນເກົ່າອີກແດ່ ແບບວ່າ ແບບຢ່າເຮັດແບບວ່າ ແບບບັດຊິໄປຫັ້ນນະ ຕ້ອງບອກຕ້ອງກ່າວກັນ. ໂດຍ. ບໍ່ແມ່ນວ່າຊິໄປແບບວ່າບໍ່ບອກບໍ່ກ່າວກັນເລີຍ ຫາຍວັບໄປເລີຍ. ເວົ້າງ່າຍໆກໍຄືໄປໃຫ້ລາ ມາໃຫ້ເຄາະເນາະ. ແມ່ນ. ແບບວ່າແຕ່ລະຄົນກໍແບບວ່າ ຫາຍໄປເລີຍ ບໍ່ບອກບໍ່ກ່າວຫຍັງເລີຍຫັ້ນນະ. ຖ້າຊິໄປກໍບອກກ່າວກັນແດ່ ຫຼືວ່າອັນບໍ່ມັກອັນໃດກໍບອກກັນ. ຊິໄດ້ປັບໃຫ້ ຫຼືວ່າອັນຢາກໄປກໍ ກໍຊິບໍ່ວ່າຫຍັງ. ກໍບອກກັນຈັກຄຳໜຶ່ງກໍໄດ້. ໂດຍ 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 ກໍຊິບໍ່ລັງເນາະ. ແມ່ນ ກໍຊິບໍ່ລັງໄວ້ ຖ້າຄົນມັນຢາກໄປນະ ລັງໄວ້ມັນກໍບໍ່ຢູ່. ຖ້າຄົນໝົດໃຈ ລັງໃຫ້ຕາຍກໍໄປຢູ່ດີ ເຂົາວ່າ. ລືມຖາມ ນິໄສໃຈຄໍທາງເຈົ້າເອງເດຊັ້ນນະ ເປັນຄົນແບບໃດ? ໃຈຮ້ອນບໍ່ ຫຼືໃຈເຢັນ? ນະ ອັນ ຖ້າໃຜເຮັດບໍ່ຖືກໃຈ ມັນກະອາລົມຮ້ອນແດ່ຫັ້ນນະ. ເພາະມັນເປັນບາງເທື່ອເດ້ ແບບວ່າອັນ ສ່ວນຫຼາຍນະ ມັນຊິໃຈເຢັນນະ ຄວບຄຸມອາລົມຕົວເອງຫັ້ນນະ. ໂດຍ ແບບບໍ່ຮ້າຍໃສ່ຄົນອື່ນ ແລ້ວບໍ່ຢາກລົງໃສ່ຄົນອື່ນ ແບບໃນໃຈນະຄິດນະ. ບໍ່ຢາກລົງໃສ່ຄົນອື່ນ ກໍເລີຍວ່າ ຄວບຄຸມອາລົມຕົວເອງໄວ້ໃຫ້ດີ. ປົກກະຕິນີ້ແມ່ນງຽບແມ່ນບໍ່? ແມ່ນ ງຽບ ງຽບໄວ້ກ່ອນ ເວລາຢາກຮ້າຍຫຍັງກໍງຽບໄວ້ ບໍ່ປາກບໍ່ຕີງ. ຖ້າຝືນຂີດຈຳກັດແລ້ວກໍແມ່ນລະເບີດຄືກັນບໍ່? ແມ່ນ ລະເບີດຄືອັນ ຫຍັງກໍ ລະເບີດນິວເຄຍນີ້ແຫຼະ. ແບບວ່າອັນແບບເປັນຄົນໃຈເຢັນເນາະ ເວລາແບບວ່າໄປແບບເປັນຄົນເຂົ້າວັດທຳບຸນຫັ້ນນະ. ໂດຍ ແບບວ່າມັນຊິອາລົມເຢັນແດ່ຫັ້ນນະ. ໂດຍ ຄວບຄຸມອາລົມຕົວເອງໄດ້. ເປັນຄົນອົດສຸດໆນັ້ນເນາະ. ແມ່ນ ເປັນຄົນອົດສຸດໆ ຖ້າອົດບໍ່ໄດ້ ຫຼືວ່າແບບຄວາມອົດທົນມັນມີ ຂີດຈຳກັດເນາະ ແລ້ວມັນກໍຊິລະເບີດອອກມາເລີຍ. ທັງຮ້າຍທັງຄຽດຫຍັງນະ ເບິດເລີຍ ເບິດທຸກຢ່າງ. ເວົ້າທັງນ້ຳຕາແລ້ວເນາະ ບລາບລາບແລ້ວເນາະ. ແມ່ນ ພະຍາຍາມຢາກຮ້າຍນຳ ເວົ້າທັງນ້ຳຕານຳ ພະຍາຍາມຢາກຮ້າຍ ແບບສົມມຸດເນາະ ຫາກຢາກຮ້າຍແຟນນ້ອງ ຫຼືວ່າອີ່ຫຍັງນີ້ນະ ເວົ້າທັງນ້ຳຕານຳ. ເວລາຄຽດຫຼືວ່າຮ້າຍຫຍັງກະ ໂດຍ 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 ມັນຊິເປັນແບບນີ້. ແຕ່ງຽບ ງຽບກະງຽບນີ້ນະ. ໂອ້ ມັກແບບເປັນຄົນມັກເຮັດກັບເຂົ້າຫັ້ນນະ. ໂອ້ ເປັນຄົນມັກເຮັດກັບເຂົ້າ. ແມ່ນ ເປັນແມ່ສີເຮືອນ. ແມ່ນ ອາຫານລາວເຮົານີ້ເຮັດເປັນຫຼາຍຢ່າງບໍ່ນະ? ແມ່ນ ເຮັດເປັນໄດ້. ອາຫານໃດທີ່ວ່າມັກກິນນະ ນ້ອງກໍຊິເຮັດໃຫ້ກິນ. ສະແດງວ່າທຸກວັນນີ້ແລງງາຍໃນເຮືອນກໍເຈົ້າບໍ່ເປັນຄົນແຕ່ງນະ? ແມ່ນ. ອີ່ແມ່ກໍແບບແຍກໜ້າທີ່ໄປ ແບບວ່າຖ້ານ້ອງຢູ່ເຮືອນ ລາວກໍແຍກໜ້າທີ່ກັນເຮັດຫັ້ນນະ. ອີ່ແມ່ກໍໄປເກືອເປັດເກືອໄກ່ເກືອໝູອີ່ຫຍັງນີ້ນະ ນ້ອງກໍຊິເປັນຄົນເຮັດກິນ ແລ້ວກໍໜຶ້ງເຂົ້າໜຶ້ງນ້ຳອີ່ຫຍັງນີ້ນະ. ໝ້າເຂົ້າອີ່ຫຍັງນີ້. ຊ່ອຍວຽກພໍ່ແມ່ເນາະ. ແມ່ນ ເປັນຄົນມັກເຮັດກິນຢູ່ແລ້ວຫັ້ນນະ. ໂອ້ ຖ້າ FC ທ່ານໃດໄດ້ໄປເປັນເມຍນີ້ກໍຖືວ່າບໍ່ຫິວແລ້ວ. ໂດຍ ໄດ້ກິນອາຫານເຕັມໂຕະແນ່ນອນ. ໂດຍ ຂໍພຽງມີອາຫານມາໃຫ້ເນາະ ເຮັດເປັນໄດ້ເບິດ. ໂດຍ ຢາກກິນອາຫານອັນໃດກໍຊິເຮັດໃຫ້ເປັນເບິດທຸກຢ່າງນັ້ນແຫຼະ. ກໍໂອເຄ ດຽວຊິເອົາເຟສ ເອົາລາຍ ເອົາເບີວັອດແອັບຂອງນ້ອງເພິ່ນມາໄວ້ເນາະ ຖ້າວ່າ FC ທ່ານໃດສົນໃຈກໍທັກມາໄດ້ເນາະ. ໂດຍ ສະດວກຄຸຍຢູ່ບໍ່? ສະດວກຄຸຍຕະຫຼອດເວລາຫັ້ນແຫຼະ. ໂອ້ ຄືວ່າຊິເຮັດວຽກກໍເຮັດວຽກໄປນຳ ຫຼືວ່າອັນ ຄຸຍໄປພ້ອມ. ແມ່ນ ບາງທີຖ້າບໍ່ວ່າງແຮງກໍຊິບອກເພິ່ນຫັ້ນນະ. ຕອນນີ້ກຳລັງເຫງົາຄັກໆເນາະ. ແມ່ນ ກຳລັງເຫງົາ ດອກໄມ້ກໍບໍ່ມີສັກດອກເລີຍອັນນີ້ນະ. ໂທມານີ້ພ້ອມເປີດກ້ອງບໍ່ນະ? ແມ່ນ. ເປີດໄດ້ຢູ່ບໍ່? ເປີດໄດ້. ຜູ້ບາງຄົນນີ້ຊິວ່າອາຍໜ້າເນາະ. ໂດຍ ອັນນີ້ບໍ່ອາຍເນາະ. ໂດຍ ໂທເປີດກ້ອງໄດ້. ບາງຄົນກໍ ສ່ວນຫຼາຍເຂົາກໍແບບ ເຂົາຊິອາຍນະ ເຂົາບໍ່ເປີດຫັ້ນນະ ຜູ້ຍິງສ່ວນຫຼາຍ. ແຕ່ວ່າຜູ້ຍິງເປີດໃຈນະ ເຂົາຊິອາຍ. ໂດຍ ແຕ່ວ່າ ໂດຍ ນ້ອງອະແບບເປີດຫັ້ນນະ. ແບບປົກກະຕິນ້ອງເປີດຢູ່ແລ້ວ ເວລາເວົ້າຫັ້ນນະ. ໂອ້ ຂີ້ຮ້າຍງາມກໍຊ່ຳເຮົານີ້ແຫຼະເນາະ. ແມ່ນ ຂີ້ຮ້າຍກໍຢ່າ ຂີ້ຮ້າຍກໍຢ່າວ່າ ເປີດໂລດວ່າ. ໂດຍ ຂີ້ຮ້າຍກໍຢ່າມັນ ເພິ່ນຮັບໄດ້ກໍຮັບເນາະ. ໂດຍ ດີກວ່າຊິມາເປີດມື້ສຸດທ້າຍແລ່ນປົບກັນໄດ້ເນາະ. ໂອເຄ ຈະໄວ້ພໍ້ກັນໃໝ່ອີກໃນຄລິບໜ້າ ຖ້າວ່າມີ FC ທ່ານໃດເພິ່ນເຊີໄພຍ້ອນຫຼັງກໍຊິໄດ້ກັບມາໃໝ່ອີກເນາະນາງເນາະ. ໂດຍ ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ ສະບາຍດີ. ໂດຍ.